ມີພີ່ນ້ອງ FC ຝັ່ງໄທເພິ່ນກໍຕົກໃຈເນາະ ໃນລາຄາລົດຢູ່ທີ່ຝັ່ງລາວນະ. ບອກເລີຍວ່າໃຊ້ຄຳວ່າ ໂອ້ໂຫ ໄມ່ຢາກຈະເຊື່ອວ່າລົດມໍເຕີໄຊຢູ່ທີ່ປະເທດລາວລາຄາຈະໂຫດຂະໜາດນີ້ ວ່າຊັ້ນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນເຊົ້າເນາະ. ມື້ນີ້ກໍບໍ່ໄດ້ໄປໃສເນາະພີ່ນ້ອງ ຢູ່ເຮືອນເອົາລູກຄືເກົ່າເນາະພີ່ນ້ອງ. ພາລະກິດການຫຼົກຫຍ້າ ການເບິ່ງໄຮ່ເບິ່ງນາເຮົາກະຈົບສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ສາວຫຼ້າກໍໄປເຄຍບັນຫາສ່ວນນີ້ເສັດແລ້ວເນາະ. ຊ່ວງນີ້ກໍບໍ່ຄ່ອຍມີເວລາມາຫາຂ່າວເນາະພີ່ນ້ອງ ເນື່ອງຈາກວ່າຕິດພາລະກິດເນາະ. ຕັ້ງແຕ່ນ້າສາວຫຼ້າເສຍມາ ສາວຫຼ້າກໍບໍ່ຄ່ອຍມີເວລາ ບໍ່ຄ່ອຍມີໂອກາດມານັ່ງຫາຂ່າວ ແລະ ມານັ່ງໜ້າກ້ອງພູດຄຸຍກັບພີ່ນ້ອງ FC ແບບນີ້ເນາະພີ່ນ້ອງ. ມາຊ່ວງນີ້ກະພາລະກິດສາວຫຼ້າກະຈົບສິ້ນແລ້ວເນາະພີ່ນ້ອງ. ເຂົ້າປີນີ້ກໍບອກເລີຍວ່າເປັນທີ່ພໍໃຈເນາະພີ່ນ້ອງ ຕາມທີ່ສາວຫຼ້າໂພສຄລິບລົງຫັ້ນແຫຼະ ບອກເລີຍວ່າສວຍງາມແຮງເນາະ. ແຕກກົກແຕກກໍດີເນາະພີ່ນ້ອງ. ນາຢອດປີນີ້ຄ່ອນຂ້າງທີ່ແບບເພິ່ງພໍໃຈເນາະ. ເຮັດນາມາ 4 ປີເນາະພີ່ນ້ອງ ປີນີ້ປະສົບຄວາມສຳເລັດໄປອີກຂັ້ນໜຶ່ງເນາະພີ່ນ້ອງເນາະ. ສົມກັບຄຳວ່າເດີນຕາມໄທໄມ່ເສຍຫາຍເນາະພີ່ນ້ອງ. ບອກເລີຍວ່າປະເທດໄທເປັນແບບຢ່າງທີ່ດີໃຫ້ກັບສາວຫຼ້າແຮງເນາະພີ່ນ້ອງ. ທຸກຢ່າງເລີຍເນາະພີ່ນ້ອງ ການໃຊ້ຊີວິດ ການຫາເງິນ ແມ້ກະທັ່ງການເຮັດກະເສດ ການເຮັດໄຮ່ເຮັດນາເນາະ ປະເທດໄທເປັນອັນດັບຕົ້ນໆຂອງສາວຫຼ້າທີ່ນຳມາເປັນແບບຢ່າງເນາະພີ່ນ້ອງ. ສົມກັບຄຳວ່າເປັນອູ່ເຂົ້າອູ່ນ້ຳຂອງໂລກເນາະ ປະເທດໄທ ເພາະວ່າການກະເສດຂອງເຂົາເຈົ້າແບບວ່າທັນສະໄໝຂຶ້ນຫຼາຍເນາະພີ່ນ້ອງເນາະ. ສາວຫຼ້າກະຊິຮຽນຮູ້ ແລ້ວກະຊິປັບປ່ຽນໃນການເຮັດໄຮ່ເຮັດນາ ເຮັດການກະເສດຂອງສາວຫຼ້າໄປເລື້ອຍໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກະຊິມາເວົ້າເລື່ອງລາວກ່ຽວກັບລົດຢູ່ທີ່ປະເທດລາວເນາະ ປຽບທຽບລາຄາກັບປະເທດໄທ ບອກເລີຍວ່າຄົນລະຂົ້ວເນາະພີ່ນ້ອງເນາະ. ລ່າສຸດພີ່ນ້ອງຈ໋າ ນ້ອງສາວສາວຫຼ້າລູກນ້ານັ້ນແຫຼະ ເພິ່ນກໍໄດ້ອອກລົດໃໝ່ປ້າຍແດງເນາະພີ່ນ້ອງ ກໍເປັນລົດມໍເຕີໄຊລຸ້ນເວັບ 110i ເນາະພີ່ນ້ອງ ເປັນປີໃໝ່ລ່າສຸດເລີຍ ປີ 2026 ເນາະພີ່ນ້ອງເນາະ. 110i ຂອງສາວຫຼ້ານະ ປີ 2024 ເນາະພີ່ນ້ອງ ກະອອກມາຢູ່ໃນໂສມຄົນລະໂສມແບບເລີຍນະພີ່ນ້ອງ. ປີລ່າສຸດກໍບອກເລີຍວ່າສວຍແຮງເນາະພີ່ນ້ອງ ຕາລ້ຽວຊິມາຢູ່ດ້ານໜ້າຕາມທີ່ສາວຫຼ້າໂພສຄລິບລົງເນາະ. ສວຍເດ້ພີ່ນ້ອງ ຕາຫຼັງກໍຄ່ອນຂ້າງຊິແບບກົມໆນະພີ່ນ້ອງ. ຂອງສາວຫຼ້າຊິແບບແຫຼມໆເນາະພີ່ນ້ອງເນາະ. ການປ່ຽນແປງຂອງແຕ່ລະລຸ້ນກໍບອກເລີຍວ່າຊິໄປຄົນລະແບບ ແຕ່ອອກມາແບບສວຍຫັ້ນນະພີ່ນ້ອງ. ຄືຢ່າງລົດປີໃໝ່ລ່າສຸດ ປີ 2026 ທີ່ສາວຫຼ້າຖ່າຍຄລິບລົດຂອງນ້ອງລົງໄປ ກໍບອກເລີຍວ່າສວຍເນາະ ຄັນສີດຳເນາະພີ່ນ້ອງ. ສາວຫຼ້າລົງຄລິບໄປ ສາວຫຼ້າກະເວົ້າລາຄາຢູ່ໃນຄລິບຫັ້ນນະພີ່ນ້ອງ. ມີພີ່ນ້ອງ FC ຝັ່ງໄທເພິ່ນກະຕົກໃຈເນາະ ໃນລາຄາລົດຢູ່ທີ່ຝັ່ງລາວຫັ້ນນະ. ບອກເລີຍວ່າໃຊ້ຄຳວ່າ ໂອ້ໂຫ ໄມ່ຢາກຈະເຊື່ອວ່າລົດມໍເຕີໄຊຢູ່ທີ່ປະເທດລາວລາຄາຈະໂຫດຂະໜາດນີ້ ວ່າຊັ້ນ. ທາງຝັ່ງໄທນະ ຄ່ອນຂ້າງຊິລາຄາຖືກເນາະພີ່ນ້ອງ. ຖ້າຫາກວ່າເຮົາຊື້ເງິນສົດນີ້ ເພິ່ນບອກເລີຍວ່າຢູ່ທີ່ຄັນລະ 49,000 ບາດ ຫາ 50,000 ກວ່າບາດເອງວ່າຊັ້ນ. ແຕ່ມາເຖິງປະເທດລາວຕົກຄັນລະ 70,000 ກວ່າບາດເນາະພີ່ນ້ອງ. ອັນນີ້ຄືຄວາມຈິງເນາະພີ່ນ້ອງເນາະ. ລາຄາລົດຢູ່ທີ່ປະເທດລາວຄ່ອນຂ້າງທີ່ສູງເດ້ພີ່ນ້ອງ ເພາະວ່າເຮົານຳເຂົ້າເນາະພີ່ນ້ອງເນາະ. ເສຍພາສີເພື່ອຊິຜ່ານແຕ່ລະດ່ານ ແຕ່ລະພາສີກະຄ່ອນຂ້າງທີ່ສູງນະ. ກະບໍ່ແປກທີ່ພໍ່ຄ້າເຂົາເຈົ້າຊິມາບວກເພີ່ມລາຄານະພີ່ນ້ອງ. ມັນກໍເລີຍແຕກຕ່າງຈາກປະເທດໄທເນາະ. ປະເທດໄທນີ້ບອກເລີຍວ່າມີສູນຜະລິດຢູ່ໃນປະເທດເນາະ. ລາຄາສິນຄ້າຕ່າງໆກະຄ່ອນຂ້າງຊິຖືກນະພີ່ນ້ອງ. ສາວຫຼ້າກະຍັງໃຊ້ຄຳວ່າອິດສາພີ່ນ້ອງຊາວໄທເນາະ ທີ່ໄດ້ໃຊ້ສິນຄ້າລາຄາຖືກ ແລ້ວກະມີຄຸນນະພາບຫັ້ນນະພີ່ນ້ອງ. ຄືຢ່າງຢູ່ປະເທດລາວນີ້ຫາ ຖ້າຫາກວ່າຢາກໃຊ້ສິນຄ້າໄທທີ່ມີຄຸນນະພາບ ບອກເລີຍວ່າລາຄາຄ່ອນຂ້າງທີ່ສູງຫັ້ນນະພີ່ນ້ອງ. ລາຄາຖືກມີບໍ່ ສິນຄ້າຢູ່ປະເທດລາວ? ກະມີຄືກັນພີ່ນ້ອງ ແຕ່ວ່າເປັນແບຣນທີ່ບໍ່ຄ່ອຍໄດ້ຄຸນນະພາບເນາະພີ່ນ້ອງ ເປັນສິນຄ້າທີ່ບໍ່ມີຄຸນນະພາບເນາະ. ຢ່າງເຊັ່ນ ມໍເຕີໄຊຫັ້ນນະພີ່ນ້ອງ ເປັນຂອງມາເລເຊຍ ກະຄ່ອນຂ້າງຊິຖືກເດ້ພີ່ນ້ອງ ຄັນລະ 30,000 ກວ່າບາດເອງເນາະ. ຖ້າຫາກວ່າເປັນຂອງຈີນກະຄ່ອນຂ້າງຊິຖືກ ລາຄາລະ 20,000 ກວ່າບາດ ຫາ 30,000 ເອງນະພີ່ນ້ອງ. ກະຄົນລາວທົ່ວໄປເຂົາເຈົ້າເນັ້ນສິນຄ້າໄທເນາະ ເຖິງຊິແພງສ່ຳໃດກະຕ້ອງສູ້ນະພີ່ນ້ອງ. ດຽວສາລາຊິມາໄລ່ລຽງລາຄາສິນຄ້າໃຫ້ພີ່ນ້ອງຊາວໄທຟັງເນາະ ວ່າລົດມໍເຕີໄຊແຕ່ລະລຸ້ນນະ ລາຄາເທົ່າໃດ ຖ້າຫາກວ່າຊື້ເປັນເງິນສົດເນາະພີ່ນ້ອງ. ຖ້າຫາກວ່າເຮົາຊື້ເປັນເງິນຜ່ອນ ກໍລາຄາຊິດີດຂຶ້ນໄປອີກເທົ່າຕົວເນາະພີ່ນ້ອງເນາະ. ສາລາຊິມາເລີ່ມຢູ່ທີ່ເວັບ 100 ເນາະພີ່ນ້ອງ. ລາຄາເວັບ 100 ທຳມະດາຢູ່ທີ່ປະເທດລາວນີ້ ຖ້າຫາກວ່າຊື້ເງິນສົດເນາະພີ່ນ້ອງເນາະ ຢູ່ທີ່ລາຄາ 49,000 ບາດເນາະພີ່ນ້ອງ. ຖ້າຫາກວ່າເປັນ 110i ເນາະພີ່ນ້ອງ ອອກໃໝ່ລ່າສຸດນີ້ກະລາຄາຢູ່ທີ່ 72,000 ບາດ. ຖ້າຫາກວ່າເປັນລໍ້ແມັກກະ 76,000 ບາດເນາະພີ່ນ້ອງ. ເວັບ 125i ກະ ຖ້າຫາກວ່າເປັນລໍ້ແມັກທຳມະດາກະ 92,000 ບາດເນາະ. ຖ້າຫາກວ່າເປັນລໍ້ແມັກກະ 95,000 ບາດຂຶ້ນໄປຫັ້ນນະພີ່ນ້ອງ. ສ່ວນພວກ PCX ຫຼືວ່າອີກລຸ້ນໆທີ່ມັນໃຫຍ່ກວ່ານີ້ ດັງກວ່ານີ້ ກະຊິຂຶ້ນໄປໃນລະດັບຫຼັກແສນເຖິງ 200,000 ຫຼືບໍ່ກະກວ່ານັ້ນຫັ້ນນະພີ່ນ້ອງ. ອັນນີ້ຄືລາຄາມໍເຕີໄຊ ທີ່ນຳເຂົ້າຈາກປະເທດໄທເດີພີ່ນ້ອງ ສູນໄທເນາະ. ອັນນີ້ກະອັບເດດລ່າສຸດເນາະພີ່ນ້ອງ. ຄືຢ່າງລ່າສຸດທີ່ນ້ອງສາວສາລາເພິ່ນໄປຊື້ຫັ້ນແຫຼະ ຂະໜາດບໍ່ແມ່ນລໍ້ແມັກກະຍັງຕົກຢູ່ທີ່ລາຄາ 76,000 ເນາະພີ່ນ້ອງ ເພາະວ່າຢູ່ໃນສາຂາຍ່ອຍອອກມານະພີ່ນ້ອງ. ຖ້າຫາກວ່າເຮົາໄປຊື້ຢູ່ໃນສາຂາໃຫຍ່ກະຊິຫຼຸດລື່ນກັນປະມານ 1,000 2,000 ເນາະພີ່ນ້ອງ ຊິປະມານນີ້. ເຂົາເຈົ້າອາດຊິຄິດເພີ່ມລາຄາຂົນສົ່ງຫັ້ນແຫຼະພີ່ນ້ອງ. ຖ້າຫາກວ່າຄິດເປັນເງິນຜ່ອນ ບາດທີນີ້ພີ່ນ້ອງ ຜ່ອນ 1 ປີນີ້ພີ່ນ້ອງ ເຂົາເຈົ້າຄິດດອກ 2% ເນາະ. 110i ທີ່ນ້ອງສາວສາລາອອກມານີ້ ຖ້າຫາກວ່າຄິດເປັນເງິນຜ່ອນນະພີ່ນ້ອງ ຊິຕົກຢູ່ທີ່ລາຄາ 97,000 ກວ່າບາດເນາະພີ່ນ້ອງ ເກືອບແສນເດ້ພີ່ນ້ອງ. ຊິດີດໂຕຂຶ້ນມາຢູ່ທີ່ 20,000 ກວ່າບາດເລີຍນະ. ອັນນີ້ກໍຄືລາຄາເງິນຜ່ອນເນາະພີ່ນ້ອງເນາະ. ຖ້າຫາກວ່າເງິນຊື້ສົດ ຖ້າຫາກວ່າເງິນສົດກໍຊິຢູ່ທີ່ 76,000 ບາດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຖິງຊິແພງຈັ່ງໃດ ເຮົາກໍຈຳເປັນຕ້ອງຊື້ນະພີ່ນ້ອງ ເພາະເຮົາກໍເນັ້ນສິນຄ້າທີ່ມີຄຸນນະພາບ ເນັ້ນໃນການໃຊ້ງານທີ່ຍາວນານຫັ້ນນະພີ່ນ້ອງ. ຖ້າຫາກວ່າເຮົາຊື້ລາຄາທີ່ຖືກ ການໃຊ້ງານກະບໍ່ຍາວນານ ຊື້ມາກະສ້ອມບ່ອຍ ຊື້ມາກະເປັນຫັ້ນເປັນນີ້ບ່ອຍຫັ້ນນະພີ່ນ້ອງ. ຖ້າຫາກວ່າເປັນຂອງສູນໄທກະຄ່ອນຂ້າງຊິໃຊ້ເວລາຫັ້ນນະພີ່ນ້ອງ ການພັງການອີ່ຫຍັງກະ ຖ້າຫາກວ່າເປັນສູນໄທກະບອກເລີຍວ່າໃຊ້ຍາວໆເນາະພີ່ນ້ອງ. ຖ້າຫາກເຮົາຮັກສາເຄື່ອງຈັກດີ ເຮົາກະສາມາດໃຊ້ໄດ້ຍາວໆໄດ້ເນາະພີ່ນ້ອງເນາະ. ຄົນລາວເຂົາເຈົ້າໝັ້ນໃຈໃນສິນຄ້າໄທເນາະພີ່ນ້ອງ ຊິແພງຈັ່ງໃດກໍຍອມຫັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ອັນນີ້ກໍຄືອັບເດດລາຄາສິນຄ້າ ລາຄາລົດມໍເຕີໄຊຢູ່ທີ່ປະເທດລາວເດີ. ລ່າສຸດກໍຊິປະມານນີ້ເລີຍເນາະ ພີ່ນ້ອງຊາວໄທເພິ່ນກໍຕົກອົກຕົກໃຈຫັ້ນແຫຼະ ລາຄາສິນຄ້າລາວຄືມາ ລາຄາສິນຄ້າມໍເຕີໄຊ ລາຄາມໍເຕີໄຊຢູ່ປະເທດລາວຄືແພງແທ້. ຖ້າຫາກວ່າເປັນປະເທດໄທ ບອກເລີຍວ່າ ໄດ້ຄັນໃໝ່ປ້າຍແດງຄັນໜຶ່ງ ແລ້ວກໍໄດ້ມືສອງຄຸນນະພາບດີອີກໜຶ່ງຄັນ ໃນລາຄາ 76,000 ບາດເນາະພີ່ນ້ອງ. ສາລາກໍຂໍສະແດງຄວາມຍິນດີກັບພີ່ນ້ອງຊາວໄທນຳເດີ ທີ່ໄດ້ໃຊ້ສິນຄ້າລາຄາຖືກແຖມມີຄຸນນະພາບເນາະພີ່ນ້ອງເນາະ. ເປັນຄົນລາວນີ້ບອກເລີຍວ່າອິດສາພີ່ນ້ອງຊາວໄທແຮງນະພີ່ນ້ອງ. ຄຸນນະພາບຊີວິດບອກເລີຍວ່າໃຊ້ແຕ່ຂອງຖືກ ແລ້ວກະມີຄຸນນະພາບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາລາກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາລາແດ່ເດີ. ສະບາຍດີ ສະຫວັດດີຄ່ະ.